ອັນນີ້ມາສຳພາດອົງຂີ້ຄ້ານອີກແລ້ວ ຄົນ ຊິມາຖາມວ່າມາຢູ່ວຽງນີ້ນະ ການຢູ່ການກິນ ການໄປການມາເປັນຈັ່ງໃດ ສະດວກບໍ່? ສະດວກຢູ່. ສະດວກເລີຍ. ເປັນຈັ່ງໃດມື້ວານນີ້ ຄັກບໍ່? ມື້ວານຫົວໜ້າຊວນໄປຫຼິ້ນ ໄປເບິ່ງຄໍເຊັນເຕີນີ້. ໄດ້ໄປເຫັນແລ້ວຄໍເຊັນເຕີເນາະ? ເຫັນແລ້ວ. ເຫັນແລ້ວ. ປະຕູໄຊເດ້ ເຫັນແລ້ວ? ເຫັນແລ້ວ. ລາຍເຕັກກໍເຫັນແລ້ວ? ເຫັນແລ້ວ. ແຖມຍັງໄດ້ກິນສະບູ ສະບູແຟັບວ່າສະບູກ້ອນນະ? ສະບູແຟັບ. ເພາະວ່າມື້ວານນີ້ເຮຍລາວຊວນໄປຫຼິ້ນທຸກຄົນ. ໂອ້ ໄປຫຼິ້ນເລາະແຕ່ປະຕູໄຊຂຶ້ນໄປ ໄປວຽງຈັນເຊັນເຕີ ແລ້ວກໍລາວຊວນໄປກິນສະບູຢູ່ລາວໄອເຕັກທຸກຄົນ. ຍ່າງເລາະລາວໄອເຕັກ ໂອ້ FC ລາວຫຼາຍເດ້ມື້ວານທຸກຄົນ. ເປັນແນວໃດມາຢູ່ນຳເຮຍນີ້ ຄັກຢູ່ບໍ່? ລາວເປັນກັນເອງບໍ່? ເປັນກັນເອງ ບໍ່ຢ້ານ. ບໍ່ຢ້ານເນາະ. ສະບາຍເນາະ ເປັນກັນເອງເນາະ. ນີ້ແຫຼະທຸກຄົນ ຢູ່ໃສກໍຢູ່ໄດ້ ຄັນຢູ່ບ່ອນສະບາຍໃຈແລ້ວກໍໂອເຄຢູ່ໄດ້ລະທຸກຄົນ. ດຽວອີກປະມານ 2-3 ມື້ກໍໜ້າຈະແລ້ວວຽກເຮົາຢູ່ນີ້ ຊິຊວນໄປຕໍ່ໄປຢູ່ຫວາ? ໄປຢູ່ ມື້ໜຶ່ງສອງມື້. ມື້ໜຶ່ງສອງມື້ໄດ້ຢູ່ເນາະ? ໄດ້ຢູ່. ອໍ ລຸຍໄດ້ ຢາກໄດ້ເງິນນະ ແຕ່ວ່າກໍບໍ່ເກີນມື້ໜຶ່ງສອງມື້ດອກ ເພາະວ່າມັນວຽກກໍຊິບໍ່ມີຫຼາຍ ກໍປະມານນັ້ນແຫຼະ. ບໍ່ເກີນສອງມື້ ມື້ທີສອງໜ້າຈະໄດ້ກັບຕອນແລງຫັ້ນນະ. ເພາະວ່າຂ້ອຍກໍຄິດຮອດລູກຄິດຮອດເມຍຄືກັນເດ້. ກໍດຽວຄິດຮອດສ່ຳໃດກໍອົດເອົາກ່ອນທຸກຄົນ ຊ່ວງນີ້ເພື່ອເງິນເພື່ອຄຳ ຢາກໄດ້ເງິນເດ້ ກໍຕ້ອງໄດ້ອົດເອົາ. ເຮົາບໍ່ຄິດຮອດ ເຮົາຢ້ານໃນເມືອງ. ຢ້ານໃນເມືອງ? ຢ້ານໃນເມືອງ. ເອີ ຕາຍ ລູກຄິດຮອດເມຍ ບໍ່ຄິດຮອດ ຢ້ານໃນເມືອງ ຢ້ານລົດຢຽບຕາຍ. ຢ້ານລົດຢຽບຕາຍ ຢ້ານລົດຢຽບຕາຍທຸກຄົນ. ຢ້ານໃນເມືອງ ລູກເມຍແທ້ກໍບໍ່ໄດ້ຄິດຮອດຫຼາຍປານໃດ ເພາະວ່າເຂົາໃຫຍ່ແລ້ວ ລູກເມຍລາວຫັ້ນນະ. ວ່າແລ້ວກໍບໍ່ທັນໄດ້ໂທຖາມ ຈັກໜ້ອຍຕອນສວຍໂທຖາມວ່າມີເງິນໃຊ້ບໍ່? ບໍ່ມີເງິນໃຊ້ແລ້ວຊິໂອນມາໃຫ້ເຂົາຫັ້ນນະ. ຢ້ານໃນເມືອງ ຢ້ານລົດຢຽບ ເນາະ. ຂ້ອຍວ່າບໍ່ໝົດງ່າຍດອກ ຈັກມື້ເຮົາມານີ້ 3-4 ມື້ ລາວຈ່າຍບໍ່ຮອດມື້ລະແສນ ເມຍເຈົ້າ. ໂອ້ຍ ໝົດເສັ້ນແລ້ວ. ມັນ ໂອ້ຍ ມາຢືມຫັ້ນ. ມາຢືມ? ຢືມໃຜ? ຢືມເມຍນະ. ໂອ້ ເຂົາມາຢືມເນາະ. ຄັນເຂົາບໍ່ຢືມນີ້ບໍ່ໝົດດອກເນາະ. ບໍ່ໝົດ. ນີ້ແຫຼະເຮົາຈັ່ງວ່າທຸກຄົນ ແຕ່ກ່ອນນະ ຕອນລາວບໍ່ມີນະ ເວົ້າມາກໍພໍດີຈຳຈື່ໄດ້ ພີ່ນ້ອງອ້ອມຂ້າງຫັ້ນນະ ປົກກະຕິບໍ່ເຄີຍມາຢຽບເຮືອນໃດເນາະ ແມ່ນບໍ່? ບໍ່ເຄີຍມາຢຽບເຮືອນ ເພາະວ່າບໍ່ມີຫຍັງໃຫ້ເຂົາມາຂໍທຸກຄົນ. ອັນນີ້ຄວາມຈິງໃດ ແມ່ນບໍ່? ມັນບໍ່ໄດ້ມີຫຍັງມາໃຫ້ຄົນແຖວອ້ອມຂ້າງພີ່ນ້ອງມາຂໍນະ ເພາະວ່າບໍ່ມີຫຍັງເນາະ. ຫຼັງຈາກຂ້ອຍຊວນເຮັດໄດ້ເງິນແລ້ວ ເອື້ອຍຄົນນັ້ນຂໍຢືມເງິນ ເອື້ອຍຄົນນີ້ຂໍຢືມເງິນໄດ໋ ຕອນນີ້ໄດ໋. ຂ້ອຍຈັ່ງວ່າບໍ່ຢາກເອົາເງິນກ້ອນໃຫຍ່ໄປໃຫ້ເມຍລາວໄວ້ ເມຍລາວເປັນຄົນໃຈກວ້າງຫັ້ນນະເນາະ. ເຂົາມາຂໍຢືມໃຫ້ຢືມໄປ ຢືມໄປແລ້ວບໍ່ໄດ້ຄືນໄດ໋ບາດນີ້. ໄດ້ບໍ່ນຳຜູ້ນັ້ນ 140,000 ໄດ້ແລ້ວ. ກໍຕື່ນວ່າຕອນເຊົ້າຈັ່ງໃຫ້ເນາະ. ສຸດທ້າຍມາຈົບປານນີ້ຍັງບໍ່ທັນໄດ້ນະ. ກໍເລີຍ ນີ້ແຫຼະ ກໍເລີຍບອກເກັບໄວ້ຢູ່ນີ້ ຢາກໄດ້ເທົ່າໃດ 100,000 ບໍ່ 200,000 ບໍ່ ຊື້ອັນນັ້ນແຫຼະມາຂໍ ບໍ່ແມ່ນມາຂໍ ມາເອົາເງິນເຂົາ ຊິມາຂໍຈັ່ງໃດ ມາເອົາ. ຄັນວ່າໄປປະໄວ້ນຳເຂົາເປັນລ້ານສອງລ້ານ ບໍ່ເກີນສອງມື້ໝົດ ຄົນມາຢືມຫັ້ນນະ ຄົນມາຂໍພ້ອມຫັ້ນຕິ. ທຸກຄົນ ມາຈອບຂໍຢູ່ນັ້ນແຫຼະ ມາຈອບຫຼິ້ນນຳຢູ່ ຜູ້ຫຼິ້ນກໍໄດ້ເນາະ ຈາກບໍ່ເຄີຍມາຫຼິ້ນນຳຫັ້ນນະ. ຈາກຕອນບໍ່ມີເງິນບໍ່ມີໃຜມານັ່ງຫຼິ້ນນຳແມ່ນບໍ່? ເມື່ອປຶບ ເຮັດນຳຂ້ອຍປຶບ ມີເງິນປັບແລ້ວ ມີແຕ່ຄົນມາຫຼິ້ນ ມີແຕ່ຄົນມາຂໍຢືມເງິນໄດ໋ບາດນີ້ ນັ້ນນະ. ກໍເລີຍ ຄັນບໍ່ເຮັດແບບນີ້ ມັນຊິເບິດເງິນເຂົາ ມັນຊິບໍ່ໄດ້ປະໂຫຍດຫຍັງຫັ້ນນະ. ກໍເລີຍເກັບໄວ້ນຳຂ້ອຍ ກໍມີແຕ່ຈົດໄວ້ ລາວກໍຈົດໄວ້ວ່າເທົ່າໃດ ຂ້ອຍກໍຈົດໄວ້ເທົ່າໃດ ມາເອົາຕອນໃດກໍລົບອອກ ມາເອົາຕອນໃດກໍລົບອອກຫັ້ນນະ. ຕອນນີ້ກໍລວມໆໃສ່ທັງເບິດ ກໍບໍ່ທັນໄດ້ລວມເງິນທຸກທາງມາດອກ ດຽວກັບຈັ່ງລວມ. ແຕ່ວ່າສ່ວນທີ່ຢູ່ບ້ານເຮົາກໍຈົດໄວ້ແລ້ວເນາະ. ແຕ່ວ່າສ່ວນມານີ້ບໍ່ທັນໄດ້ລວມ ເພາະວ່າບໍ່ທັນໄດ້ສະຫຼຸບເດ້ ດຽວກັບເມືອແລ້ວຈັ່ງສະຫຼຸບ ເພາະວ່າເຮົາເງິນ ເຮົາກໍຕັ້ງເງິນກອງກາງ ຊຸມເຮົາມາອອກຢູ່ກະວ່າປະມານ 3 ລ້ານ ມາຢູ່ວຽງໃຊ້ຈ່າຍນັ້ນນີ້ເນາະ. ຄັນວ່າຍັງເຫຼືອກໍເອົາມາແບ່ງກັນ ຄັນບໍ່ເຫຼືອແລ້ວກໍຫັກໄປ 3 ລ້ານເນາະ. ແຕ່ວ່າເຫຼືອຢູ່ແລ້ວດອກ ມັນເຫຼືອຢູ່ແລ້ວ ເພາະວ່າເຮົາມາກໍກິນຢູ່ນຳເພິ່ນເດ້ ມັນກໍບໍ່ໄດ້ໃຊ້ຈ່າຍຫຍັງຫຼາຍເນາະ. ກໍເຫຼືອນັ້ນເມືອຮອດກໍແບ່ງກັນ ສົມມຸດໄດ້ຍັງເຫຼືອເງິນ 10 ປາຍລ້ານ 20 ລ້ານ ກໍຄົນລະເຄິ່ງ ແລ້ວກໍຈົດເຂົ້າຫັ້ນນະ. ແຕ່ດຽວກັບເມືອຈາກນີ້ໄປກໍຊິເຫັນການປ່ຽນແປງຂອງອົງຂີ້ຄ້ານຫຼາຍສົມຄວນຢູ່ດອກທຸກຄົນ ທີ່ເຮົາຖ້າເບິ່ງ ຈາກທີ່ວ່າບໍ່ມີບ່ອນນອນກໍຊິມີບ່ອນນອນຂຶ້ນມາແຫຼະ. ດຽວ ຄັນວ່າບໍ່ຄາບ່ອນໄກຫຼາຍ ບໍ່ຄາໄຟຫຼາຍ ຢາກແລ່ນໄຟເຂົ້າຢູ່ ເປີດພັດຫຼອກພັດລົມພໍໃຫ້ສະໜຸກ ນອນໃຫ້ນອນຍາວເລີຍນະ. ນັ້ນແຫຼະທຸກຄົນ ບໍ່ໄດ້ມີຫຍັງຫຼາຍ ມາສຳພາດຫຼາຍ ຖາມຄວາມສຸກ ກໍມີຄວາມສຸກຢູ່ເນາະ. ແຕ່ວ່າກໍຍັງຄິດຮອດບ້ານຢູ່ໜ້ອຍໜຶ່ງເນາະ. ດຽວອົດເອົາ ດຽວຊວນໄປຫາເງິນກ່ອນ ຕອນມີໂອກາດຫາຫັ້ນນະ ຕອນເພິ່ນຍັງໃຊ້ຍັງຫາ ໄປຫາເງິນກ່ອນ ແລ້ວຈັ່ງຄ່ອຍກັບ ທຸກຄົນ. ຄິດຮອດກໍອົດເອົາ. ຮະ? ມັນຈະແຕ່ງກັບອັນ ຖ້າຈະແຕ່ງກັບອັນຈີນນະມາ ຢາກເຂົ້າແລ້ວ ຢາກເຂົ້າ ຖາມແຕ່ຢາກກິນເຂົ້ານະ ອົງນີ້. ເອີ ຂີ້ຄ້ານນີ້ ນອນຫຼາຍ ກິນຫຼາຍ ຂີ້ຫຼາຍ ຫຼາຍຄັກ.